ພະທຳປະຈຳວັນຂອງພະເຈົ້າ. ຫຼັງຈາກຫຼາຍພັນປີຂອງຄວາມເສື່ອມຊາມ, ມະນຸດໄດ້ຕາຍດ້ານ ແລະ ໂງ່ຈ້າ. ພວກເຂົາໄດ້ກາຍເປັນຜີສາດທີ່ຕໍ່ຕ້ານພະເຈົ້າ, ເຖິງຂັ້ນທີ່ວ່າ ການຕໍ່ຕ້ານຂອງມະນຸດທີ່ມີຕໍ່ພະເຈົ້າ ຖືກບັນທຶກໄວ້ໃນໜັງສືແຫ່ງປະຫວັດສາດ ແລະ ແມ່ນແຕ່ມະນຸດເອງກໍບໍ່ສາມາດອະທິບາຍໄດ້ເຖິງພຶດຕິກຳການຕໍ່ຕ້ານຂອງຕົນ, ເນື່ອງຈາກວ່າມະນຸດໄດ້ຖືກຊາຕານເຮັດໃຫ້ເສື່ອມຊາມຢ່າງໜັກ ແລະ ຖືກຊາຕານນຳພາໄປໃນທາງທີ່ຜິດ ຈົນບໍ່ຮູ້ວ່າຈະຫັນໄປທາງໃດດີ. ແມ່ນແຕ່ທຸກມື້ນີ້ ມະນຸດຍັງຄົງທໍລະຍົດຕໍ່ພະເຈົ້າ. ເມື່ອມະນຸດແນມເຫັນພະເຈົ້າ, ເຂົາກໍທໍລະຍົດຕໍ່ພະອົງ, ແລະ ເມື່ອເຂົາບໍ່ສາມາດແນມເຫັນພະເຈົ້າ, ເຂົາກໍຍັງຄົງທໍລະຍົດຕໍ່ພະອົງ. ແລ້ວຍັງມີຜູ້ຄົນ ເຖິງວ່າໄດ້ເຫັນເຖິງການສາບແຊ່ງຂອງພະເຈົ້າ ແລະ ຄວາມໂກດຮ້າຍຂອງພະອົງ, ແຕ່ກໍຍັງທໍລະຍົດຕໍ່ພະອົງ. ດ້ວຍເຫດນັ້ນ, ເຮົາຈຶ່ງກ່າວວ່າ ຄວາມຮູ້ຂອງມະນຸດແມ່ນໄດ້ສູນເສຍໜ້າທີ່ດັ້ງເດີມຂອງມັນໄປແລ້ວ, ແລະ ລວມທັງສາມັນສຳນຶກຂອງມະນຸດ ກໍໄດ້ສູນເສຍໜ້າທີ່ດັ້ງເດີມຂອງມັນເຊັ່ນກັນ. ມະນຸດທີ່ເຮົາແນມເບິ່ງແມ່ນສັດເດຍລະສານທີ່ແຕ່ງກາຍເປັນຄົນ. ເຂົາເປັນງູທີ່ມີພິດຮ້າຍ, ແລະ ບໍ່ວ່າເຂົາຈະພະຍາຍາມກະທຳຕົວໃຫ້ໜ້າສົງສານພຽງໃດໃນສາຍຕາຂອງເຮົາກໍຕາມ, ເຮົາກໍຈະບໍ່ມີວັນເມດຕາເຂົາ, ເນື່ອງຈາກວ່າມະນຸດບໍ່ເຂົ້າໃຈຄວາມແຕກຕ່າງລະຫວ່າງສີດຳ ແລະ ສີຂາວ, ຫຼື ຄວາມແຕກຕ່າງລະຫວ່າງຄວາມຈິງ ແລະ ຄວາມເທັດ. ຄວາມຮູ້ສຶກຂອງມະນຸດແມ່ນດ້ານຊ້າຫຼາຍ, ແຕ່ເຖິງຢ່າງນັ້ນ, ເຂົາກໍຍັງປາດຖະໜາທີ່ຈະໄດ້ຮັບພອນ. ຄວາມເປັນມະນຸດຂອງເຂົາຕ່ຳຊ້າ, ແຕ່ເຖິງຢ່າງນັ້ນ, ເຂົາກໍຍັງປາດຖະໜາທີ່ຈະໄດ້ຄອບຄອງອຳນາດຂອງກະສັດ. ການມີຄວາມຮູ້ສຶກແບບນັ້ນ, ເຂົາຈະເປັນກະສັດຂອງໃຜໄດ້? ຜູ້ທີ່ມີຄວາມເປັນມະນຸດແບບນັ້ນ ຈະນັ່ງເທິງບັນລັງໄດ້ແນວໃດ? ມະນຸດແມ່ນບໍ່ຮູ້ຈັກອາຍແທ້ໆ. ເຂົາເປັນຄົນອວດດີທີ່ໜ້າເວທະນາທີ່ສຸດ. ສຳລັບພວກເຈົ້າທີ່ປາດຖະໜາຢາກໄດ້ຮັບພອນ, ເຮົາຂໍແນະນຳວ່າ ກ່ອນອື່ນໝົດ ໃຫ້ພວກເຈົ້າຊອກຫາແວ່ນ ແລະ ແຍງເບິ່ງຄວາມຂີ້ຮ້າຍຂອງພວກເຈົ້າເອງກ່ອນ. ເຈົ້າມີສິ່ງທີ່ເຮັດໃຫ້ເປັນກະສັດໄດ້ບໍ? ເຈົ້າມີໜ້າຕາຂອງຄົນທີ່ສາມາດໄດ້ຮັບພອນບໍ? ບໍ່ໄດ້ມີການປ່ຽນແປງແມ່ນແຕ່ໜ້ອຍດຽວໃນນິໄສຂອງເຈົ້າ, ແລະ ເຈົ້າບໍ່ໄດ້ນຳຄວາມຈິງໃດໆໄປປະຕິບັດ. ແຕ່ເຖິງຢ່າງນັ້ນ, ເຈົ້າກໍຍັງປາດຖະໜາເຖິງອະນາຄົດທີ່ສວຍງາມ. ເຈົ້າກຳລັງຫຼອກລວງຕົນເອງ. ເນື່ອງຈາກວ່າມະນຸດເກີດຢູ່ໃນແຜ່ນດິນທີ່ສົກກະປົກ, ເຂົາໄດ້ຮັບອິດທິພົນຈາກສັງຄົມຢ່າງແຮງ. ເຂົາໄດ້ຮັບອິດທິພົນຈາກຈະລິຍະທຳສັກດິນາ ແລະ ເຂົາໄດ້ຖືກສັ່ງສອນຈາກສະຖາບັນແຫ່ງການສຶກສາຊັ້ນສູງ. ຄວາມຄິດແບບລ້າຫຼັງ, ສິນທຳທີ່ເສື່ອມຊາມ, ມຸມມອງຊີວິດທີ່ຊົ່ວຮ້າຍ, ປັດຊະຍາທີ່ໜ້າລັງກຽດສຳລັບການກະທຳທາງໂລກ, ການມີຊີວິດຢູ່ທີ່ໄຮ້ຄຸນຄ່າ ແລະ ການດຳລົງຊີວິດ ແລະ ປະເພນີທີ່ຕ່ຳຊ້າ. ສິ່ງທັງໝົດເຫຼົ່ານີ້ລ້ວນແລ້ວແຕ່ໄດ້ບຸກລຸກເຂົ້າໄປໃນຈິດໃຈຂອງມະນຸດຢ່າງຮ້າຍແຮງ, ທັງໄດ້ທຳລາຍ ແລະ ໂຈມຕີສາມັນສຳນຶກຂອງເຂົາຢ່າງຮຸນແຮງ. ຜົນຕາມມາກໍຄື ມະນຸດໄດ້ຫ່າງໄກຈາກພະເຈົ້າຫຼາຍຂຶ້ນ ແລະ ຕໍ່ຕ້ານພະອົງຍິ່ງຂຶ້ນ. ອຸປະນິໄສຂອງມະນຸດກໍເສື່ອມຊາມຂຶ້ນທຸກມື້ ແລະ ບໍ່ມີໃຜຈັກຄົນທີ່ຍິນດີທີ່ຈະສະຫຼະທຸກສິ່ງເພື່ອພະອົງ. ບໍ່ມີແມ່ນແຕ່ຄົນດຽວທີ່ເຕັມໃຈອ່ອນນ້ອມຕໍ່ພະເຈົ້າ, ຫຼື ຍິ່ງໄປກວ່ານັ້ນ, ບໍ່ມີໃຜເລີຍທີ່ຍິນດີຈະສະແຫວງຫາການປາກົດຕົວຂອງພະເຈົ້າ. ໃນທາງກົງກັນຂ້າມ, ພາຍໃຕ້ອຳນາດຂອງຊາຕານ. ມະນຸດບໍ່ເຮັດຫຍັງເລີຍ ນອກຈາກສະແຫວງຫາຄວາມສຸກສະບາຍ, ປ່ອຍໃຫ້ຕົນເອງເສື່ອມຊາມກັບເນື້ອໜັງໃນດິນແດນແຫ່ງຂີ້ຕົມ. ເຖິງແມ່ນພວກເຂົາຈະໄດ້ຍິນຄວາມຈິງ, ຜູ້ທີ່ຈົມຢູ່ໃນຄວາມມືດກໍບໍ່ຄິດທີ່ຈະນຳເອົາຄວາມຈິງໄປປະຕິບັດ. ແລະ ເຖິງແມ່ນວ່າພວກເຂົາໄດ້ເຫັນການປາກົດຕົວຂອງພະເຈົ້າ, ພວກເຂົາກໍບໍ່ມີແນວໂນ້ມທີ່ຈະສະແຫວງຫາພະອົງ. ມະນຸດຊາດທີ່ຕ່ຳຊ້າຈະມີໂອກາດໄດ້ຮັບຄວາມລອດພົ້ນໄດ້ແນວໃດ? ມະນຸດຊາດທີ່ເສື່ອມໂຊມທີ່ສຸດຈະສາມາດດຳລົງຊີວິດຢູ່ໃນແສງສະຫວ່າງໄດ້ແນວໃດ?